ໂອເຄ ພີ່ນ້ອງເອີຍເນາະ ໃຫ້ດວງຕາເພິ່ນຈັບກ້ອງມານຳ ພີ່ນ້ອງເອີຍເນາະ. ມື້ນີ້ກໍມາແວະຫາທາງບ່າວຕູນເນາະ ມື້ອື່ນວ່າຊິກະກຽມນີ້ແຫຼະ ຊິຍໍບ້ານເນາະ. ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ຝັ່ງໄທຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ຍອດຟ້າໃສ່ຍານເດີ FC ວ່າ ສະບາຍດີເດີ. ໂດຍ ສະບາຍດີ. ຊິມານີ້ແຫຼະພີ່ນ້ອງເນາະ ກະກຽມ ເພາະວ່າມື້ອື່ນຢ້ານມັນບໍ່ທ່ວງບໍ່ທັນຫັ້ນນະ ເພາະຕອນເຊົ້າກໍຢ້ານນ້ອງເພິ່ນຄາວຽກຄາງານ ຢ້ານເຮັດຢູ່ເຮັດກິນເດ້. ໂດຍ ຊິໄດ້ຫາ ອັນນີ້ແຫຼະ ຫາເຮັດກິນເຮັດຢາກ ນັ້ນແຫຼະ ຫາບ້ານເມືອງຕິ ກໍບໍ່ເຖິງກັບວ່າບ້ານເມືອງດອກ ມີແຕ່ພີ່ນ້ອງ ແບບອ້າຍນ້ອງ ພີ່ນ້ອງກໍໄດ້ນະ 10 ຄົນ ປະມານ ພໍດີບໍ່? 10 ປາຍຄົນນັ້ນແຫຼະ 10 ເຂົ້າ ປາຍນະ 10 ປາຍ ແລ້ວກໍລວມທັງເຮົານຳແດ່ເດ້ ໄປເຂົ້າ 20 ກໍພໍດີງາມແລ້ວພີ່ນ້ອງ 20 ງາມເນາະ 20 ປາຍ ເພາະມັນໜັກແດ່ເດ້ ໜັກແດ່. ເອົາມາແລ້ວບໍ່ນັ້ນ ຕີນລົດ ໂອ້ ຍັງທ່ຽວວານມື້ນັ້ນໄປ ລືມເລີຍ ບໍ່ມີໃນຫົວເລີຍ ຕີນລົດ ຢູ່ຮ້ານອ້າຍກໍມີຕິ? ບໍ່ມີແຫຼະ ເພາະວ່າຄິດວ່າເຈົ້າໄປກັບອ້າຍພູວົງມື້ນັ້ນ ເອົາມາເລີຍ ນັ້ນແຫຼະ ລືມ. ນັ້ນເດ້ ຊຸບແຕ່ເຮົາຫາມາມັນງ່າຍຈ້ະບໍ່? ລອງໂທຖາມເບິ່ງທາງສິລະວັດເພິ່ນ ສິລະວັດ ວ່າມີຫຍັງແດ່ ຊິຈົດໄວ້ ຈົດໄວ້ນະ. ອໍ ອ້າຍກໍລືມໄດ໋ ເພາະວ່າສູດ ຊິມາສູດອັນນີ້ບໍ່? ໂດຍ ໂຕສູດນີ້ລືມ ພີ່ນ້ອງເອີຍເນາະ ບ່າວນົງກໍເຮັດຕອນນັ້ນ ມີໃຫ້ຄູບາອາຈານເພິ່ນ ແຕ່ນີ້ ນີ້ຊິເອົາແຕ່ສິລະວັດກໍພໍແລ້ວ ກໍຄືກັນນັ້ນແຫຼະ ພີ່ນ້ອງເອີຍເນາະ ຊິຈົດຕາມເພິ່ນເວົ້າວ່າ ແຕ່ວ່າເລື່ອງໂຕກະທົງນີ້ຊິເປັນຢູ່ ພີ່ນ້ອງເອີຍເນາະ ເຮັດໃຫ້ນ້ອງເພິ່ນນັ້ນແຫຼະ ໃຫ້ມັນ ເອີ້ນວ່າເຮົາເຮັດເຮືອນຢູ່ນະ ໃຫ້ມັນຢູ່ ເອີ້ນວ່າຢູ່ມ່ວນແດ່ເນາະ ເຮົາບໍ່ຮູ້ອະນາຄົດ. ເອົາ ເວົ້າ ຈະກໍເລີຍ ເວົ້າບໍ່ເປັນນະ ມາ ດຽວຊິຈົດເອງ. ເພິ່ນວ່າງຢູ່ບໍ່? ເພິ່ນເຫັນເບີແປກ ເຫັນບໍ່ຮັບ ກົດຢູ່ບໍ່ລູກ? ເຫັນຢູ່ບໍ່? ເຫັນບໍ່? ແລ້ວແຕ່ນີ້ມາພີ້ວ່າ ເຫັນຢູ່ ແຈ້ງຢູ່ບໍ່? ເບິ່ງກໍເບິ່ງ ໂອ້ ບໍ່ຢາກແຈ້ງດອກ ມາພີ້ ມາ ມາຢູ່ທາງນີ້ ເຈົ້າກໍບໍ່ເບິ່ງກ້ອງເວີຍ ພີ້ ພີ້ ມາພີ້ເລີຍ ທາງນີ້ ທາງນີ້ ຫາອີກມືກ້ອງບໍ່ໄດ້ເດ້ເວີຍ ຍ່າງໜີເດ້ເນາະ ໄກໂພດ ໄກໂພດ ແຕ່ອັນນີ້ ຂໍອະໄພ ເບີທີ່ທ່ານໂທຫາບໍ່ມີຄົນຮັບສາຍ ກະລຸນາລອງໃໝ່. ເສັດບັດນີ້ແນວໃດພໍ ອ້າຍບໍ່ຈື່ເລີຍບໍ່ຈັກດິ? ມັນກໍມີຢູ່ນະ ກະທົງ ເອົາ ກະທົງອັນ ກະທົງງົວຄືນນະ ສີ່ຫຼ່ຽມ ແມ່ນສາມຫຼ່ຽມຫັ້ນ ສີ່ ໂອ້ ສີ່ທິດເດ້ນີ້ ກະທົງສີ່ຫຼ່ຽມບໍ່? ສາມຫຼ່ຽມນີ້ ກະທົງສາມຫຼ່ຽມເນາະ ສີ່ອັນ ແລ້ວກະເຂົ້າປາອາຫານນັ້ນແຫຼະ ເອີ້ນວ່າ ສີ່ອັນ ແລ້ວກະແມ່ນຫຍັງອີກ? ເຂົ້າປາອາຫານນັ້ນແຫຼະ ມີປາແຫ້ງ ມີເຂົ້າ ແລ້ວກະກອກຢາສູບ ອາຫານ ແນວລະອັນນະ ເຈົ້າບໍ່ ຢູ່ໃນຫັ້ນ ຮະ? ກອກຢາສູບ ເຂົ້າປາອາຫານນີ້ລວມເລີຍເນາະ ລວມເລີຍ ແຕ່ວ່າຢາສູບມັນໃຫ້ເຮົາພັນຫັ້ນເດ້ ຢາພັນ ຢາພັນບໍ່? ໂອ້ ໃຫ້ໃສ່ແນວລະອັນ ສີ່ອັນ ຢາສູບພັນ ແລ້ວກະປາແຫ້ງ ປາແຫ້ງ ແລ້ວເຂົ້າປາອາຫານຂຶ້ນມາ ມີຊີ້ນຫຍັງກະໃສ່ ແລ້ວແຕ່ເຮົາຊິໃສ່ນະ ແຕ່ບໍ່ໃຫ້ໃສ່ແຕ່ແນວເປັນໂຕດິບນະ ເຈົ້າວ່າ ປາແຫ້ງ ແລ້ວກະມີຫຍັງແດ່? ໝາກໄມ້ ຂໍອະໄພ ເບີທີ່ທ່ານໂທຫາບໍ່ມີຄົນຮັບສາຍ ຢ່າແຫຼະ ອ້າຍຈື່ຢູ່ ໝາກໄມ້ ໝາກໄມ້ນີ້ແລ້ວແຕ່ຊື້ ໝາກໄມ້ຫຍັງກໍໄດ້ເນາະ ໝາກເປັນອະງຸ່ນ ໝາກແອັບເປິ້ນ ໂດຍ ໝາກສຸກນັ້ນແຫຼະ ພາໃສ່ກະທົງຫັ້ນສີ່ອັນ ໄດ້ ແບບວ່າຈັກອັນ ຈັກອັນເອົາ ໃສ່ ຕົວຢ່າງໝາກໄມ້ນີ້ຈັກໜ່ວຍ? ກໍເອົາແລ້ວ ແລ້ວແຕ່ ໂລໜຶ່ງເນາະ ຮະ? ສົມມຸດໂລໜຶ່ງ ໂລໜຶ່ງກໍໃສ່ ມັນຊິຫຼາຍ ມັນໃຫຍ່ເວີຍ ໂລໜຶ່ງຫຼາຍໂພດບໍ່? ເອົາ ມັນເອົາລວມນະ ໝາກໄມ້ລວມເລີຍ ຈະວ່າໂລໜຶ່ງ ເອົາ ໂອເຄ ໄດ້ ໝາກໄມ້ລວມໂລໜຶ່ງກໍໄດ້ ເຄິ່ງໂລກໍໄດ້ນະ ມັນຫຼາຍເດ້ 1 ໂລ ເອົາ ແລ້ວກໍຢາສູບມີແລ້ວຕິເນາະ ຢາສູບແລ້ວ ແລ້ວ ຢາສູບພັນ ແລ້ວນຳ ເອີ້ນວ່າຂອງກິນນັ້ນມີສົມມີຫວານ ຂອງກິນມີສົມມີຫວານ ເອົາ ມີຂອງກິນສົມ ມີຂອງກິນຫວານເດ້ ຂອງກິນສົມ ເອີ້ນວ່ານ້ຳຫວານຫັ້ນແຫຼະ ໂອ້ ອັນນີ້ເຄື່ອງດື່ມ ບໍ່ແລ້ວ ຢູ່ໃນຫັ້ນເດ້ ເຮົາຊິໃສ່ ເຄື່ອງດື່ມບໍ່ ເປັນນ້ຳຫວານ ນ້ຳຫວານຫັ້ນນະ ເປັນນ້ຳຫວານ ນ້ຳຫວານ ເຄື່ອງດື່ມກໍເຄື່ອງດື່ມອະ ນ້ຳຫວານ ແຄ່ສ່ຳນັ້ນແຫຼະ ໝົດສ່ຳນີ້ເນາະ ຊື້ແລ້ວຕິ ຊື້ແລ້ວບໍ່? ແມ່ນຫຍັງ? ໝາກໄມ້ຢູ່ນີ້ກໍມີເນາະ. ໝາກໄມ້ນີ້ໄປຊື້ຢູ່ນີ້ບໍ່? ບໍ່ຄົບຢູ່ນີ້. ບໍ່ ມື້ອື່ນອ້າຍຊິຊື້ໃຫ້ກໍໄດ້. ມີແຕ່ໄສ້ ຊື້ມາມື້ນີ້ ໄສ້ກັບຝ້າຍ. ໄສ້ກັບຝ້າຍ ແລ້ວກໍທຽນ. ທຽນ ທຽນຂັນຫ້າ. ອັນຝ້າຍນັ້ນເດ້ ຝ້າຍມຸງຄຸນ ຊື້ບໍ່? ຝ້າຍໃຫຍ່ ຝ້າຍໃຫຍ່ບໍ່? ເອີ ໃສ່ ນີ້ ເອີ ຕົວນີ້ມັດເສົານີ້ ຝ້າຍມຸງຄຸນນັ້ນເດ້ ເປັນກໍ. ໂອ້ ເຫັນບໍ່ ເປັນກໍ? ເຫັນຢູ່. ເອີ ກໍໃຫຍ່ໆເດ້ ເປັນກໍ ເປັນກໍ ຊື້ປະມານນີ້ ແຕ່ດິນເຈົ້ານີ້ຈັກອັນນັ້ນ. ໂອ້ ຝ້າຍອ້ອມອັນນີ້ບໍ່? ເອີ ແຕ່ວ່າເຮົານີ້ຊິບໍ່ອ້ອມ ມີແຕ່ສູດແລ້ວກໍຍໍເລີຍ ມີແຕ່ຊື້ກໍໜຶ່ງກໍພໍແລ້ວ. ມີຢູ່ບໍ່ຢູ່ນີ້? ຈັກເດ້ ບໍ່ມີ ຊື້ມາ ມື້ໜ້າຊິຊື້ມາ. ໂດຍ ໂດຍ ແລ້ວກໍຊິເຮັດຫຍັງແດ່ບັດນີ້ ມື້ນີ້? ມື້ນີ້ບໍ່? ໂດຍ. ເຮັດນັ້ນແຫຼະ ກະທົງໄວ້. ກະທົງບໍ່? ເອີ ຢ້ານບໍ່ທັນ. ເອົາຫຍັງເຮັດກະທົງ? ໄມ້ກ້ວຍແຫຼະ ຕັດເອົາ. ໂອເຄ ໄປ ເອົາ. ມີບໍ່ກ້ວຍ? ມີຢູ່ ນີ້ເດ້ ກ້ວຍ. ນັ້ນມັນໃດ? ຮະ ກ້ວຍໃຫຍ່ບໍ່? ໄປ. ກ້ວຍ ກ້ວຍ ນ້ຳໃບຕອງໄປຊື້. ເອີ ໃຫ້ນ້ອງບອງຈັບ ມືກ້ອງສັ່ນພີ່ນ້ອງເອີຍ ຢ້ານຢູ່ມືກ້ອງຕົວນີ້ກະ ເອີ ກັບບ່າວຈ້ະ ໄປຫຍັງກ່ອນ ຕົວນີ້ບໍ່ຕົວໃຫຍ່ນີ້? ເດ້ ຢູ່ນີ້ກໍມີຕົວໃຫຍ່. ກ້ວຍຫຍັງຕົວນີ້? ຮະ? ເອົາກ້ວຍຕົວນີ້ອ່ອງນີ້. ມັນແຕ່ກ້ວຍທານີເລີຍບໍ່? ເອີ ນີ້ແຫຼະ ຕົວນີ້ແຫຼະ. ລູກຍັງບໍ່ອອກນີ້ ເຮັດຈັ່ງໃດບັດນີ້? ເອົ້າ ຕອນນັ້ນເຮົາຕັດຢູ່ຫັ້ນເດ ຫັ້ນ ເອີ ໄປຂໍນຳເຂົາກໍໄດ້ ໄປຢືມນຳ ຂໍເດ້ ຊິຄືໄປຢືມ. ມັນມີທຸກຊະນິດນະ ກ້ວຍຢູ່ເທິງກໍມີນະ. ເອີ ກ້ວຍໃຫຍ່ແມ່ນບໍ່? ກ້ວຍສັ້ນ ນີ້ນະ ກ້ວຍໃຫຍ່ ນີ້ກໍໄດ້ ນີ້ເດ້. ເອີ ນີ້ກ້ວຍນີ້ ກ້ວຍຍາວແມ່ນບໍ່ດີ. ກ້ວຍສັ້ນ ກ້ວຍນ້ອຍແມ່ນບໍ່? ແລ້ວວ່າກ້ວຍສັ້ນ ກ້ວຍສັ້ນແລ້ວກໍໃຫຍ່. ນີ້ເດ້ ນີ້ກໍມີ ຕົວນີ້ກ້ວຍຊັ້ນ ບໍ່ແມ່ນເດ້ນີ້ ກ້ວຍທະນີອ່ອງນີ້ເດ້ ກ້ວຍເຮົາກິນໃຊ່ບໍ່? ຕົວນີ້ກໍກິນຄືກັນນະ ແຕ່ມັນ ເອີ ຕົວນີ້ແຫຼະແມ່ນ ນີ້ກໍໄດ້. ແມ່ນບໍ່ກົກນີ້? ແມ່ນຊິຕັດເລີຍເດ້ນີ້. ບໍ່ໄດ້ ເອົາ ເຮົາຊິເອົາຫັ້ນເດ້. ຮະ? ລອກເອົາຕິ. ລອກເອົາແຕ່ເປືອກເນາະ. ເອີ. ອັນນີ້ກໍແມ່ນບໍ່ນີ້ ໄອ້ໜຸ່ມ? ພີ້ນະ ຕົວໃຫຍ່ພີ້ນະ. ເອີ ຕົວໃຫຍ່ນີ້. ພີ້ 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 ບໍ່ໄດ້ຕົວນັ້ນ. ບໍ່ໄດ້ບໍ່? ມັນມີທຸກຊະນິດນະຢູ່. ເອີ ຫຼາຍເນາະ. ແມ່ນໆ. ໂອ້ ໝາກຫຸ່ງກໍມີເວີຍ. ເກັບໄປເດ້ ໄອ້ໜຸ່ມ ໝາກຫຸ່ງຫັ້ນ. ຫຸ່ງສຸກເດ້. ຢາກກິນບໍ່ລຸງຕາ? ພຸ້ນ. ຕົວສຸກແລ້ວເນາະ ນີ້ເດ້ ນີ້ ເອີ ເອີຍ ນີ້ງ່າຍນີ້ ໂອ້ຍ ບໍ່ຫາໄປເອົາຄໍດອກ ນ້ອງບອງເອີຍ ຢູ່ນີ້ກໍບັກຫຼາຍ. ເກັບເລີຍລຸງຕາ ດຽວນາໄປກິນ. ເກັບບໍ່ນັ້ນ ບໍ່ໄດ້ຂາຍບໍ່? ເຫັນຫວຽດຄົນຊື້ຢູ່ເດ້ ນີ້ເດ້. ແມ່ນລະບໍ່ກົກນີ້? ໃຜລອກເອົາເລີຍ? ມີຄົນລອກເອົາແລ້ວນີ້. ເອີ ລອກເອົາຕົວນີ້ ຫຼືວ່າເຮົາເອົາກົກຕ່າງ ນີ້ເດ້ ນີ້ເດ້ ນີ້ ເອີ ນີ້ເດ້ ຕົວນີ້ແຫຼະ. ເອົາຈັກເປືອກນີ້? ເອົາສອງສາມ ສາມອັນ ເຮັດໄວ້ພີ່ນ້ອງເອີຍເນາະ ຊິເຮັດໄວ້ ໄປແຕ່ບ້ານແບງບໍ່ບັດນີ້? ໂດຍ. ແລ້ວ ຊິແລ້ວແລ້ວບໍ່? ຮະ? ຊິແລ້ວແລ້ວບໍ່? ຊິແລ້ວແລ້ວເດີ ພໍ່ນ້ອງລອຍເພິ່ນຈັດເລີຍ ຈັດການເອງເລີຍ. ເອີ ໝົດເລີຍບໍ່? ເຫັນແນ່ເພິ່ນ ລາວຊິ ມຸງເອງບໍ່? ຮະ? ລາວຊິມຸງເອງບໍ່? ກະຄັນເຮົາບໍ່ທັນກະນ້ອງບອກທາງອ້າຍເພິ່ນວ່າ ຕົວໃດອ້າຍເຮັດເປັນ ອ້າຍເຮັດເລີຍ ບໍ່ຕ້ອງລໍຖ້າເຮົາກໍໄດ້ ບໍ່ແມ່ນອື່ນດອກ ມັນໄກ ມັນ ໜຶ່ງມັນໄກ ສອງອີ່ຕົນນ້ອງເພິ່ນຢາກໃຊ້ແລ້ວນະ. ເອີ ບໍ່ຕິແລ້ວ ຄັນລໍຖ້າແຕ່ເຮົາໄປເຮັດ ຄືກັນແຫຼະ ນ້ອງກໍເລີຍ ແຫຼະ. ນ້ອງກໍເລີຍ ອ້າວ ຄືບໍ່ຫຼອກມັນຍາວເລີຍ ບໍ່ເປັນຫຼອກບໍ່? ຍັງຫຼອກຊ່ຳນີ້ ມັນຊິພໍບໍ່? ຮະ? ພໍ ຊິໄດ້ບໍ່? ບໍ່ໄດ້ນະ ໄດ້ບໍ່ຫະ ນ້ອງບອງ? ບໍ່ໄດ້ ສັ້ນເນາະ ຫະ. ເອົາບໍ່ໄດ້ ເອີ ໄດ້ຢູ່ ໄດ້ຢູ່ ແຕ່ມັນນ້ອຍເນາະ ມັນຊິເຕັມກ່ອນແມ່ນບໍ່? ຕັດເລີຍຊະ ກົກອັນນີ້ ບໍ່ຕັດນະ ຊິບໍ່ຫຍຸ້ງຍາກ ກົກໄດ້ ນີ້ເດ້ ມັນຍາວນະ ໄດ້ສາມອັນ ມັນຍາວ ມັນຄັກ ພໍຊິໃສ່ນີ້ອີກເນາະ. ພໍດີແມ່ມາເບິ່ງ ນີ້ນະ ລອກນີ້ ນີ້ ເອີ ຕັດຢູ່ລຸ່ມພຸ້ນ ເອີ ແນວນີ້ ເອີ ນີ້ແຫຼະ ເຫັນວ່າກັນ ເອີ ນີ້ແຫຼະ ຫັກຖິ້ມໄວ້ກ່ອນ ເອົາຕົວນີ້ເອົາ ນີ້ໄດ້ແລ້ວນີ້ ໂຕນີ້ ເອົາໂຕນີ້ ເອົາໂຕນີ້ເນາະ. ນີ້ລັອກຢູ່ນີ້ເລີຍນີ້ ໄດ້ບໍ່? ນີ້ນະ ລັອກນີ້ນະ ຂີດໂລດ. ສ່ຳໃດວະມັນ? ຂີດຢູ່ນີ້ນະ ຂີດ ໂອເຄ ຢ່າຂີດເລິກໄດ້ເວີຍ ກວຍກາດກໍກຳລັງໝານ ກວຍກຳລັງໝານເດ້ພີ່ນ້ອງເອີຍ. ງາມອີ່ຫຼີເນາະ ກວຍນະ. ໂອ້ ປີກໍມີ ໄດ້ແລ້ວ ນີ້ເດ້. ໄດ້ແລ້ວບໍ່ສ່ຳນີ້? ຍັງ ຍັງໜຶ່ງ ຕົວໃໝ່ເນາະ ມັນຊິ ເອົາຕົວນີ້ເລີຍຊະ. ຮະ? ເອົາເລີຍບໍ່? ເຮັດໄວ້ພີ່ນ້ອງເອີຍເນາະ ມື້ອື່ນກໍໃຫ້ເພິ່ນມາແຕ່ເຊົ້າ ແຕ່ວ່າ 6 ໂມງມານີ້ 7 ໂມງ 8 ໂມງບໍ່ໄດ້ສູດ. ຈັກໂມງ ຍໍກໍປະມານ 8 ໂມງ 9 ໂມງ ສ່ຳນັ້ນ 8 ໂມງ ແຕ່ສາມສູດເດ້ ແຕ່ດີແທ້ກໍມາແຕ່ເຊົ້າເດີ. ພວກເຈົ້າຫັ້ນມາແຕ່ເຊົ້າ 5 ໂມງກໍດີ 5 ໂມງຕື່ນແລ້ວບໍ່? ທາງຍັງມືດເດ້ເນາະ. ຍັງມືດ. ໂອເຄ ໄປ ພໍແລ້ວ ປະມານ 6 ໂມງຫັ້ນແຫຼະ. 6 ໂມງຫວາ? ແຕ່ວ່າອ້າຍຊິມາແຕ່ປະມານນັ້ນແຫຼະ 6 ໂມງປາຍຫັ້ນແຫຼະ ເພາະວ່າ ຄົນ 20 ຄົນນີ້ ສົມມຸດວ່າ 20 ຄົນນີ້ ຊື້ຂອງກອກຂອງກິນນີ້ປະມານເທົ່າໃດ? ສົມມຸດວ່າຊື້ປາຊີ້ ປາບໍ່? ໂດຍ ຈັກໂລບໍ່? ປະມານຈັກໂລປະມານ? ອ້າຍຊື້ຕອນນັ້ນຊີ້ນໝູ ຊີ້ນໝູ ມາເຮັດອັນນັ້ນ ຫຼືວ່າຊີ້ນໝູບໍ່ເນາະ? ຂົ້ວ ກັບຜັກເນາະ ຂົ້ວກັບຜັກ ຂົ້ວໃສ່ຜັກຊູເນາະ. ກໍແລ້ວແມ່ນບໍ່? ປາມັນຍາກໆເດ້ ປາເດ້ ຈັກເຈົ້າຂົ້ວ ຈັກເຈົ້າຊິມາຜັກມັນ ເຮັດກ້ອຍບໍ່? ບາງເທື່ອເພິ່ນ ຢາກກ້ອຍ ຊາວບ້ານເພິ່ນຢາກກ້ອຍອີ່ຫຍັງນະ. ກໍແລ້ວແຕ່ຜູ້ເຮັດນັ້ນແຫຼະ ຖາມນ້ອງບອງ. ຊື້ປາ ນ້ອງບອງ ມີຢູ່ ກໍຫາຊາວບ້ານມາເຮັດຊ່ອຍກໍໄດ້ ບໍ່ແມ່ນຊາວບ້ານດອກ ເອື້ອຍ ເອື້ອຍ. ເຮັດປາກໍໄດ້ປະມານ 20 ໂລ 20 ໂລກໍພໍແລ້ວ ດອກເນາະ ໂອເຄເນາະ. ໂອ້ ມົດແດງເວີຍ ມົດແດງເດ້. ເຮັດຢູ່ນີ້ເລີຍບໍ່? ເຮັດໄວ້ຢູ່ນີ້ແຫຼະ. ມີຫຍັງແດ່ລະຊິ ຊິເອົາເມືອເລີຍບໍ່? ຮະ? ເຮັດແລ້ວເອົາເມືອບໍ່? ເຮັດໄວ້ແລ້ວເນາະ ຢູ່ນີ້ເລີຍ. ເຂົາບໍ່ນັ້ນບໍ່? ຮະ? ບໍ່ມີໃຜມາເຮັດແນ່ເນາະ. ຄືຊິບໍ່ມີດອກ. ກໍຜ່າຕິໄມ້ ຜ່າລາວ ລາວສຽບນຳ. ນະ ໂທຫາສິລະວັດກໍບໍ່ໄດ້ພີ່ນ້ອງເອີຍ. ຢູ່ນີ້ແຫຼະ ໂທຫາສິລະວັດເພິ່ນກໍບໍ່ໄດ້. ຜ່າເລີຍບໍ່? ຜ່າລາວໄດ້ບໍ່? ໄດ້ອີກດອກເນາະ ສ່ຳຫັກມາແທງຊື່. ຂອງຝາກແຕ່ໃສ? ຈັກ ນ້ອງບອງ ສົ່ງເຄື່ອງມັນຖືກບໍ່? ຮະ? ເຫັນ FC ເພິ່ນແຊັດມາວ່າ ບ່າວຕູນສົ່ງບໍ່ຖືກ. ຖືກແລ້ວ ໄປວຽງຈັນ ນະ. ແບບນີ້ບໍ່? ໜ້ອຍໆເນາະ. ລາວເດ້ ລາວໄມ້ສຽບມື. ໃຫ້ເພິ່ນເຮັດກ່ອນ ລາວ. ເຈົ້າເຄີຍເຮັດນະໂຕ? ເຄີຍເຫັນ. ເຂົາໄປເຮັດລ້ຽງຜີລ້ຽງຫຍັງຫັ້ນເດ. ແມ່ນໆ ເຄີຍເຫັນ. ສາມແຈເຈົ້າບໍ່? ໂດຍ. ແບບນັ້ນແຫຼະ. ເຄີຍເຫັນຢູ່ແມ່ເຮັດ. ໂດຍ ເພາະວ່າມັນກໍຄ້າຍກັນໝົດນັ້ນແຫຼະ ເຮົາຍ້າຍພູມເດ້ ຖອດໄປເລີຍ ເພາະວ່າຕາມຮີດຂອງເຮົາບໍ່ຮູ້ວ່າມີຫຍັງພີ່ນ້ອງເນາະ ແຕ່ສະໄໝແຕ່ກີ້ຫັ້ນແຫຼະ ເຮົາກໍຢາກໃຫ້ຢູ່ເຢັນເປັນສຸກຫັ້ນນະ ຍາມຍ້າຍເພິ່ນອອກໄປ ສິ່ງທີ່ແນມບໍ່ເຫັນພຸ້ນນະ. ຕົວນີ້ເປັນດິນ ເພິ່ນວ່າເປັນບ່ອນທີ່ເຮົາຢູ່. ມື້ນັ້ນກະມານ້ອງເຮັດຖອດ ບໍ່ຕຽງກໍມາ ເພິ່ນລະໄປໂຈມບານຊາຍແທ້ນີ້ ຊາຍແຮ່ບານ. ດຽວນີ້ມີໝົດແລ້ວ ຊາຍແຮ່ກໍສຳບາຍເນາະ. ອື່ນ ມີແຕ່ກົກຄູນ ກົກຍໍມີບໍ່ ເຮືອນນ້ອງບອງ? ໃບຍໍ ຮູ້ຈັກບໍ່ໃບຍໍ? ບໍ່. ເອົາໝາກມັນເດ້ ເຮົາກິນ ເຂົາຕົ້ມກິນຫັ້ນນະ ເຈົ້າວ່າໝາກຍໍ. ແຕ່ມີຫຼຽນແຄ່ນີ້ ຫຼຽນຂຸດຂຶ້ນມາ ແມ່ພິມເພິ່ນມັກຖືໄປ. ໃສ? 15 ບໍ່? 15 ແລ້ວນີ້. ຈັກສາວເຈົ້າ? 18 18 ບໍ່ຖືກັບແບບ ບໍ່ຖືກັບແບບ. ເພາະວ່າແບບແລກມັນແບບມີຮ້ານເດ້ ກໍເລີຍ 18. ດຽວໂທຫາບໍ່ຕຽງໜ້ອຍຕິ ໄດ້ຖາມເພິ່ນບໍ່? ໂຕເລື່ອງນີ້ບໍ່? ບໍ່ໄດ້ ບໍ່ໄດ້ຖາມ ເພາະວ່າເບິ່ງເພິ່ນນີ້ຫຍຸ້ງໆຍາກໆນະ. ເພິ່ນໄປນັ້ນໄປນີ້ ອັນນີ້ຕົ້ນ ຫຍຸ້ງເພິ່ນບໍ່? ແມ່ນ ຈັກພາແມ່ບໍ່ ປ່ຽນແຜນເດີວ່ານະ ວ່າຂ້ອຍເຮັດແບບນີ້ໄດ້ບໍ່ນະ ຖາມ ນ້ອງເຮັດແບບນີ້ໄດ້ບໍ່ ປ່ຽນແຜນເດີ. ຈັ່ງໃດບັດລາວມາເດ້ບັດນີ້ ເອົ້າ ຄືບໍ່ໄດ້ຮູ້ຫຍັງລາວວ່າ ລາວຊິເວົ້າຫຍັງກໍບໍ່ເປັນອີກ ບັດລາວມາຈັກບໍ່? ແມ່ນ. ລາວມາລາວຊິວ່າ ເອົ້າ ລາວຊິເວົ້າແບບໃດແບບໃດລະບໍ່ເປັນເດ້ບັດນີ້ ແບບ ເພາະວ່າເຮົາໄດ້ເປັນອອກແບບເດ້ບັດນີ້ ຈັກບໍ່? ເຮົາຊິຖາມລາວວ່າໝົດເທົ່າໃດເທົ່າໃດ ແຕ່ງົງ ລາວກໍງົງຢູ່ເດ້ ແບບຕອນນັ້ນ. ເຂົາມາຊື້ຫຍັງລົດຕົວນີ້? ຈັກ ໄງ່ກົບເນາະບ່ອນນີ້. ໄງ່ເດ້ບ່ອນນີ້ແຫຼະ. ນ້ອງບອງຂາຍເຄື່ອງເນາະ ອັດອຸດັງເລີຍ. ຂາຍປີ້ງໄກ່ກາຍເປັນປີ້ງຫຍັງບັດ? ບໍ່ມີໃຜຊື້ເລີຍ ເຄື່ອງນ້ອງບອງເອີຍ. ຂາຍປີ້ງໄກ່ກາຍເປັນປີ້ງຫຍັງເນາະ? ບໍ່ ເຮົາກໍອັນນັ້ນ ໂອ້ ໄປຫົດຮອດພຸ້ນກໍບໍ່ໄດ້ເນາະ. ບໍ່ ເຮັດບ່ອນນີ້ວິດ ຢ່າວ່າ ໂຕນ ເຮັດບ່ອນນີ້ວິດ. ແຕ່ບ່ອນຫັ້ນນີ້ ຄັນວ່າເຂົາປູທາງໃຫ້ກໍແຄ່ນີ້ຕິ ບໍ່ມີແລ້ວ ແມ່ນບໍ່? ແມ່ນ. ສ່ຳນີ້ແຫຼະ ມີທາງແຫຼະພີ່ນ້ອງເອີຍ. ຕື່ນແຕ່ເດິກແລ້ວ ມື້ອື່ນມື້ເຊົ້າຕື່ນປະມານ 4 ໂມງ ແລ້ວກະກຽມ ມາກະກຽມກ່ອນ ເຮັດຢູ່ກິນກ່ອນ ເຈົ້າບໍ່? ເພາະເຂົາຍໍແລ້ວກໍກິນເຂົ້າເດ້ ເຂົ້າເຊົ້າເຂົາບໍ່ກິນໄດ້ເຂົ້າ ເຂົາບໍ່ກິນເຂົ້າເວັນເລີຍເດ້ ເຈົ້າບໍ່? ຍໍນີ້ພໍດີຮອດ ພໍດີປະມານ 11 ໂມງນະ 10 ໂມງຮອດແລ້ວ ເຈົ້າບໍ່? ແຕ່ວ່ານີ້ສ່ຳນີ້ບໍ່ເຖິງດອກ ອັນນີ້ ໄອ້ແດງຍໍນີ້ກໍປະມານ 15 20 ໜຶ່ງ ປະມານ 10 ໂມງນີ້ແຫຼະກໍແລ້ວ. ແຕ່ວ່າຍໍເສົາເອກຫັ້ນ ຍໍ 7 ໂມງນະ 7 ໂມງ 8 ໂມງ ຍໍເສົາເອກ. ແຕ່ເສົາເທື່ອນີ້ຫັ້ນ ເສົາທີສອງ ທີສາມ ຍໍຍາມໃດກໍໄດ້ ເຂົ້າໃຈບໍ່? ໝົດມື້ກໍໄດ້ ແຕ່ວ່າຍໍຕອນນັ້ນກ່ອນໝູ່. ແຕ່ວ່າທາງບ້ານນ້ອງບອງແຮງຄັກ ແຕ່ 6 ໂມງ ແຕ່ 5 ໂມງ ຕາເວັນບໍ່ທັນອອກ. ແຕ່ດຽວນີ້ຕາເວັນອອກດຽວນີ້ 7 ໂມງເນາະ 6 ໂມງປາຍເນາະ ແມ່ນບໍ່? ຢູ່ນີ້ ໂດຍ ປະມານນັ້ນ. 7 ໂມງ 7 ໂມງຍັງຕາເວັນອອກນະ. ແຕ່ໜາວເດ້ພີ່ນ້ອງ ມື້ອື່ນ ບ່າວຕູນ້ອງບອງບໍ່ເປັນຫຍັງດອກຢູ່ ບ່າວນົງກັບນັ້ນແຫຼະ ກັບສີລະວັດເພິ່ນແຫຼະ ມາແຕ່ເດິກ. ໄປເສບຢູ່ໃສອີກອັນນີ້ ມີວົງຢູ່ບໍ່? ຈັ່ງວ່າ ບ້ານອັນນີ້ມີແຕ່ວົງກັບວົງ. ມື້ນັ້ນກໍຖືວ່າວົງຢູ່ນັ້ນ ບ້ານນ້ອງກັນ. ແມ່ນ. ມີແຕ່ວົງນະ ທຽບບ້ານນອກ ເຂົາເຈົ້າເຮັດກາເຟເດ້ແຖວນີ້ເນາະ. ໄດ້ແລ້ວນະ. ໄດ້ແລ້ວບໍ່? ພໍແລ້ວບໍ່ສ່ຳນີ້? ເອີຍ ພໍແລ້ວ ສ່ຳນີ້ແທງ. ຈະລອງເຮັດກ່ອນ. ໃຫ້ນ້ອງລອງເຮັດ. ເອີ ໃຫ້ບ່າວຕູນເຮັດຕາມທີ່ເຈົ້າເຄີຍເຮັດແບບນັ້ນແຫຼະ ແຕ່ສີ່ອັນຊື່ໆ ຈັກບໍ່? ໄຮ້ເງົາ. ຕາມແຕ່ເຈົ້າເຄີຍເດ້ ແນວໃດ ແຕ່ວ່າອ້າຍບອກຊື່. ເອີຍ ເຄີຍເຫັນຢູ່ ແມ່ເຮັດ ແຕ່ວ່າບໍ່ເຄີຍເຮັດຈັກເທື່ອ. ແຕ່ລາວຊິເຮັດບໍ່ໄດ້ລາວເນາະ. ລາວຈັບບໍ່ໄດ້ແມ່ນບໍ່? ແມ່ນໆ. ແຕ່ວ່າບ່າວຕູນຈັບໄດ້ ໄປຊ່ອຍເດ້ ຊ່ອຍຄົນເນາະ ບໍ່ແມ່ນເຮັດຂອງຕົວເອງ. ເປັນຂອງອ້າຍນົງເດີ ນີ້ເດີ ພີ່ນ້ອງເອີຍ. ສີ່ຫຼ່ຽມບໍ່? ບໍ່ ສາມຫຼ່ຽມ. ສາມຫຼ່ຽມ. ເອີ ແທກດີໆເບິ່ງຫັ້ນ. ນ້ອຍໆບໍ່ ຫຼືວ່າໃຫຍ່? ໃຫຍ່ແຕ່ເວີຍ. ສ່ຳນີ້ບໍ່? ນະ. ເອົາສ່ຳນີ້ບໍ່? ບໍ່ ສ່ຳນີ້ນະ ສ່ຳຄືບນີ້. ສ່ຳນີ້ນະ. ໂອເຄ ເອີ ຖືກຄືບບໍ່ຕິ? ສະເໝີຢູ່ບໍ່? ສະເໝີຢູ່. ສະເໝີຢູ່. ໂດຍ. ເອີຍ ເອີຍ. ເຮັດເຮືອນນີ້ ບໍ່ ເຮືອນນ້ອງ. ສ່ຽວ ສ່ຽວບາດ ອັນກໍສ່ຽວອີກນະ. ຫຼາຍເນາະ ສ່ຽວເຈົ້າເນາະ. ສ່ຽວຫັ້ນກໍສ່ຽວດິນບລັອກອີກເດ້ນີ້ຕູນ. ສ່ຽວດິນບລັອກອີກ. ມີແຕ່ທຸລະກິດນະເຂົານີ້. ເຮົານີ້ບໍ່ມີຫຍັງເຮົານີ້. ໄດ້ແລ້ວຫັ້ນ ຄືແລ້ວ. ໂອ້ຍ ເປັນນະ ເອົາລູກເອົາເມຍໄດ້ອັນນີ້. ໄດ້ສະບາຍສ່ຳນີ້. ຮັກກັນຕິ. ຍິ້ມແລ້ວເນາະນ້ອງບອງເນາະ ເພິ່ນວ່າເອົາລູກ ພຸ້ນນະ ສອດຢູ່ພຸ້ນຕິ. ຮະ? ສອດຢູ່ຫັ້ນ. ກໍສອດຢູ່ນີ້ແຫຼະ. ອັນນີ້ໃສ່ອັນນັ້ນນະ ປາດກ້ອນນະ ສອດ ສອດໄປເລີຍບໍ່? ອັນນັ້ນບໍ່? ປູນີ້ບໍ່? ປູຕິ ແລ້ວກໍສອດໃສ່ເລີຍບາດນີ້ ມັນຈຶ່ງຢູ່. ນີ້ເອົາຕົວນີ້ນີ້ ປາດ ໃສ່ເດ້ ເປັນອັນນັ້ນ ຄ່ອຍເຮັດນະ. ບັດແມ່ເຖົ້າໃສ່ ລູກ ໄປເຮັດໃຫ້ແດ່ກະທົງວ່າ ກະທົງສີ່ແຈ ຫຼືສາມແຈກໍໄດ້ ໄດ້ໝົດ. ກະທົງລອຍນ້ຳ ເຮັດແບບນີ້ບໍ່? ໂດຍ ແບບນີ້ ແຕ່ວ່າມັນບໍ່ໄດ້ເດ້ ຕົວນີ້ລອຍນ້ຳເນາະ ຕົວມັນໜັກເນາະ. ແມ່ນ. ຈົມກ່ອນ ບໍ່ທັນໄຫຼຈົມກ່ອນ. ຫຍິບເອົາພຸ້ນເດ້ ເຈົ້າບໍ່ ໃສ່ສະໂນ ຈັກບໍ່? ເຮົາໃສ່ສະໂນໂຕເຮົາປະ ໂຕເຈົ້າປະນີ້ເດ້ ເຫັນບໍ່? ອີຫຍັງ ຕູ້ຊັກຜ້າຢ່າເປັດກິນ ປາດຕົວນັ້ນມົນໆ ແລ້ວກະໃສ່ຢູ່ຫັ້ນໄດ້. ໂອ້ຍ ເບົາວົງໆ. ມີຂອງຄາວປາອາຫານແຫ້ງພີ່ນ້ອງເອີຍ ປະຢູ່ຫັ້ນໝົດ. ເພິ່ນວ່າແນວລ້ຽງຜີຫັ້ນນະ ວ່າໜຶ່ງລ້ຽງຜີຫັ້ນແຫຼະ ເພິ່ນວ່າອ້ອຍເພິ່ນກ່ອນ ເຂົ້າໃຈບໍ່? ອ້ອຍ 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 ແລ້ວເຮົາກໍຍ້າຍເພິ່ນໄປຢູ່ຫັ້ນ ໃຫ້ເພິ່ນໄປກິນຢູ່ຫັ້ນ. ເພິ່ນວ່າຊິໄລ່ໜີແບບ ເພິ່ນວ່າຫຍັງ ເພິ່ນວ່າໂຈນກໍຊິໄລ່ໜີເລີຍກໍບໍ່ໄດ້ ຈັກບໍ່? ແບບເຮົາຍອມເພິ່ນ. ເຮົາອ້ອຍເພິ່ນຫັ້ນນະ ຈັກໜ້ອຍເພິ່ນຊິຮ້າຍເຮົາ ໄປຂູ່ເພິ່ນກໍໄດ້ຢູ່ ແຕ່ມັນກໍບໍ່ດີແມ່ນບໍ່? ເຮົາກໍລ້ຽງເພິ່ນນຳຫັ້ນນະ ໃຫ້ເພິ່ນໄດ້ກິນ. ເຮັດສີ່ອັນເອົາໄວ້ ມື້ອື່ນບໍ່ທັນດອກ ມື້ອື່ນ ບ່າວຕູນກໍກະກຽມ ກະກຽມນີ້ ຫຼາຍຢ່າງນະມື້ອື່ນ. ແລ້ວເຮືອນນ້ອງ ຍ້ອນເຮືອນເຈົ້ານີ້ແຫຼະ ຈຶ່ງໄປມັນແລ້ວ ຄັນວ່າທາງພໍ່ເພິ່ນເຮັດບໍ່ແລ້ວ ເຮົາຈຶ່ງໄປຕັດຫຼັງ. ຄືຊິແລ້ວຢູ່ຕາມເບິ່ງ. ນີ້ກໍ່ແລ້ວລະບໍ່ມື້ນີ້? ກໍ່ແລ້ວມື້ນີ້. ເທບໍ່ ບໍ່ເທບໍ່ ນັ້ນຄານ. ຄານບໍ່? ຈັ່ງວ່າຈັກຊິເທຈັກບໍ່. ມັນອອກໝົດ ເຂົາເບິ່ງຫັ້ນ ມັດກ່ອນນະຕູນ. ມັດອັນນີ້ບໍ່? ມັດແລ້ວຈຶ່ງແທງມັນບັດນີ້. ກໍຊິໄດ້. ມື້ອື່ນມານີ້ ໝາຍໝົດ. ບໍ່ອອກບໍ່? ມັດກ່ອນ. ບໍ່ອອກແລ້ວ. ບໍ່ອອກບໍ່? ມັນຫ່ຽວເດ້ມື້ອື່ນ. ສາມ ບໍ່ພໍຊ້ຳນີ້ ສາມອັນ. ຄ່ອຍແທງມືເອງ. ມື້ອື່ນ ມື້ໄປບໍ່ນັ້ນ ບ້ານກະປື? ໄປຫຍັງ? ຄົນພິການ ມີຂອງບໍ່? ມີເຄື່ອງບໍ່? ບໍ່ມີກໍເຮົາກໍຊື້. ຫັ້ນແຫຼະ ມີຢູ່ບໍ່? ບໍ່. ບໍ່ມີກໍຢ່າ ຊື້ເອົາ. ຊື້ເອົາ. ແພມເພີດນີ້ນະ ຕາມເບິ່ງ. ພິການ ອາຍຸປະມານ 30 ປາຍ 40 30 ປາຍປີ. ຈັກໜ້ອຍຊິໃຫ້ເບິ່ງວິດີໂອ. ເຂົາສົ່ງມາ ຢູ່ບ້ານກະປື. FC ສົ່ງມາວ່າ ຢູ່ບ້ານກະປື ມາຊ່ອຍແດ່ເພິ່ນ. ເພິ່ນເຊັດເອງເລີຍ. ຂໍນຳແດ່ເພິ່ນ. ອີ່ຕົນລາວແຮງ. ພຽງວ່າບໍ່ມີໃຜຊ່ອຍກໍຢ່ານະ ພຽງວ່າໄດ້ຖ່າຍລົງນະລາວ ບາງທີມີບຸນມີວາສະໜາ ມີຄົນຢາກຊ່ອຍນະ ເພາະວ່າຍ່າງບໍ່ໄດ້ເດ້ ມັນລີບໝົດຂາ ນອນໃສ່ແພມເພີດນັ້ນແຫຼະ. ແບບດຽວ ແມ່ໂຕ ຖ້າແມ່ໂຕຈະໄປຖ່າຍນີ້ ຢູ່ບ້ານນີ້ ບ້ານເຈົ້ານະ ໄຄແນ່ລະບໍ່? ຕອນກິນຢາໄຄແນ່. ດຽວນີ້ຄືນອີກ ດຽວນີ້ຄືນອີກ. ລູກເພິ່ນກໍຖາມຢູ່ວ່າ ຍັງຢູ່ບໍ່ຢາ ເພິ່ນວ່າ. ຢານັ້ນບໍ່? ແມ່ນ. ບໍ່ ກໍໄປຊື້ເອົາແຫຼະ ເບິ່ງກ່ອງຫັ້ນເນາະ ມັນກໍຊ່ອຍໄດ້ ສ່ຳເຮົາຊ່ອຍໄດ້ ຫັ້ນແຫຼະ. ຄືຊິບໍ່ມີນະຢູ່ລາວນະ. ບໍ່ມີບໍ່? ບໍ່. ສົ່ງມາແຕ່ໃສ ແຕ່ໄທບໍ່? ສົ່ງມາແຕ່ຕ່າງປະເທດ. ແຕ່ຕ່າງປະເທດ? ແມ່ນ. ບໍ່ມີດອກ. ລອງເອົາໄປແລ້ວບໍ່ກ່ອງ? ລອງເອົາກ່ອງໄປເບິ່ງແລ້ວບໍ່? ຍັງເດ້. ລອງເບິ່ງ. ຊິລອງໄປເບິ່ງ. ຊ່ອຍໄດ້ສ່ຳໃດເຂົາກໍຊ່ອຍນະ. ສ່ຳວ່າຊ່ອຍຂຶ້ນ ເພາະວ່າຄົນເຮົາກະ ໄດ້ແລ້ວ ໄດ້ແລ້ວ ພຽງວ່າມື້ອື່ນບໍ່ໃຫ້ມາໃຫ້ພໍ. ໂອ້ ຍັງຊິແຕ່ງຢູ່. ງາມບໍ່? ໄດ້ແລ້ວ. ຍັງວ່າພໍແລ້ວນະ ຍັງຊິໄປຊິເບິ່ງ. ໃຫ້ເຈົ້າທີ່ເຈົ້າທານເພິ່ນດີໃຈເດ້. ບອກ ຮະ? ບໍ່ຍາກດອກ ອັນນີ້ ອັນນັ້ນ ເຮັດແລ້ວກະ ແຕ່ວ່າມັນບໍ່ສະເໝີຂອງຂ້ອຍນະ. ໄດ້ແລ້ວນະ ສາມເລີຍ ສາມຫຼ່ຽມ ສາມຫຼ່ຽມແລ້ວ ແຕ່ມັນບໍ່ສະເໝີ. ນີ້ໂທໃໝ່ຈັກໜ່ອຍ ຊິພໍຢູ່ບໍ່ເດ້? ຍັງບໍ່ພໍ ສາມອັນ. ແທກເບິ່ງຫັ້ນ ມີຕົວນ້ອຍຕົວໃຫຍ່ເດ້ ຄືບເອົາ ຄືບເອົາ ຈັກໜ້ອຍມື້ນັ້ນນ້ອຍ ມື້ນີ້ໃຫຍ່ ສ່ຳກັນເລີຍ. ບໍ່ເຮັດເລິກດອກ. ໝາກໄມ້ຊື້ເຄິ່ງໂລກໍໄດ້ນະ ແຕ່ເຮົາກໍນັ້ນເອົາ ຜ່າເອົາ ຈັກບໍ່? ເຄິ່ງໂລເນາະ. ໃສ່ເທື່ອລະຢ່າງຫັ້ນນະ ມັນວ່າຊິໃສ່ເປັນໜ່ວຍ ເປັນໜ່ວຍບັກໃຫຍ່ ໃສ່ເທື່ອລະຢ່າງເອົາ. ດວງຕາເຫງົານອນ. ນອນນີ້ບໍ່ ດວງຕາເຮົາ? ມື້ອື່ນເຮົາຂີ້ຄ້ານ ຂີ້ຄ້ານ. ໂອ້ຍ ຖືກອີກແລ້ວ. ຄວາມຝັນດວງຕານີ້ຢາກເປັນຢູທູບບໍ່? ເປັນນັກເຕັ້ນບໍ່? ເປັນໝໍລຳ. ຮ້ອງເພງມ່ວນໄດ໋ ຕາມເບິ່ງຄົນອັນນີ້. ຈັກມ່ວນບໍ່ມ່ວນບໍ່ຮູ້ແຫຼະ. ຍາມເຕັ້ນ ເຕັ້ນນະ ໄປຢູ່ນຳອຳພອນເດີ ແມ່ນບໍ່? ໄປຢູ່ນຳອຳພອນ ອຳພອນຮ້ອງເພງມ່ວນ. ມື້ວານນີ້ໄດ້ໄປ ວານນີ້ບໍ່ຊືນເນາະ ມື້ຊືນໄດ້ໄປ ມື້ໄປຫານ້ອງບອງເນາະ ມື້ຊືນບໍ່? ມື້ຊືນເນາະ ວານນີ້ບໍ່? ມື້ຊືນເນາະ. ມື້ຊືນ. ພາບ່າວໂກໄປ ຮ້ອງເພງບໍ່? ສອງບ່າວໂກນີ້ເພິ່ນຮ້ອງ. ແວະຫານ້ອງເດີມໜ້ອຍໜຶ່ງ. ຕົວນີ້ຄືວ່ານ້ອຍ ອັນນີ້ໃຫຍ່ ໄດ້ແລ້ວເນາະ. ໄດ້ແລ້ວນະ ໃສ່ເອົາຜ້າເອົາ. ເອົາມືເດ້. ເອົາສາຍພານກໍໄດ້ ຄັນມີສາຍພານໂຕນ ມີຕິຢູ່ເຮືອນ? ສາຍພານລົດນີ້ບໍ່? ໂດຍ. ມີຢູ່ລົດຕອກໆ ດຽວຊິມາເອົາ. ໃສ່ສາຍພານນັ້ນແຫຼະ. ເອີ ດອກໄອ້ແມ່ຫຼັງເລີຍ. ຢືນນີ້ແຫຼະ ກໍໄດ້. ແມ່ຫຍັງ? ຢືນຊື່ໆກໍໄດ້. ວ່ານີ້ ອ້າຍ ແມ່ຫຍັງເຈົ້າບໍ່? ແມ່ຫຍັງ? ອ້າວ ແປແລ້ວ ແບບກົດໄປຈັບແປ. ຄືຈັ່ງຊີ້ ທາງອ້າຍເພິ່ນມາບອກວ່າ ມື້ອື່ນນີ້ຍໍບໍ່ໄດ້. ເປັນຈັ່ງໃດ? ເພາະວ່າມີຄົນຕາຍ. ຢູ່ບ້ານນີ້ເນາະ. ຕາຍທຳມະດາໃຜແດ່ ອັນນີ້ຕາຍໂຫງ. ຕາຍໂຫງອີກ. ແມ່ນ ຖືກລົດຊົນ. ລົດເພິ່ນເອງບໍ່? ລົດນ້າບ່າວເພິ່ນ. ຖອຍຫຼັງນີ້ບໍ່? ຖອຍຫຼັງ. ໂອ້ ຈັງຫວະຖອຍຫຼັງຈາກໄປໜ້າ ບໍ່ຈັກ. ແບບດຽວຫຼານກໍຢູ່ພຸ້ນແຫຼະ. ອໍ ນີ້ຍົກເລີກແລ້ວນີ້ນະ. ກໍຖິ້ມມາແລ້ວນີ້. ຖິ້ມ. ຮະ? ມີແຕ່ແຈ້ງທາງໄອ້ແດງຫັ້ນນີ້ນະ. ທາງອ້າຍກໍໂທຫາ ໂທເບິ່ງຫັ້ນ ນັ້ນ ສິລະວັດເພິ່ນ ບອກເພິ່ນ. ໂອ້ ບໍ່ຕາຍຕາວັນສິນຊ້ຳເນາະ. ວັນສິນ ວັນສິນ 15 ຄ່ຳ. ກໍແລ້ວວ່າເມືອ ດວງຕາບໍ່ເມືອ. ນອນໄດ້ບໍ່ດວງຕາ? ນອນບໍ່ຢູ່ນີ້? ແຕ່ກໍບໍ່ເປັນຫຍັງເນາະ ເຮົາບໍ່ເຂົ້າບ້ານເນາະ. ບໍ່ ບໍ່ໄດ້ເຂົ້າບ້ານ ຢູ່ຫັ້ນ. ບໍ່ເປັນຫຍັງ ບໍ່ເປັນຫຍັງ. ພວກອ້າຍບໍ່ເປັນຫຍັງເນາະ? ບໍ່ເປັນຫຍັງ. ມາເບິ່ງ ໂທແລ້ວບໍ່ ສິລະວັດເພິ່ນວ່າ. ມາຖິ້ມເລີຍ ໄປປະບ່ອນເກົ່າ. ກຳລັງເຮົາ ເອົາອອກເລີຍ ອອກພຸ້ນເລີຍ. ໄປຖິ້ມເລີຍ ຖິ້ມນອກເລີຍ. ຂໍອະໄພ ໝາຍເລກທີ່ທ່ານໂທຫາຍັງບໍ່ວ່າງ. ຈັ່ງໃດລາວວ່າລາວຖືກຮັບຜິດ ລາວຖືກຮັບຜິດມາ. ເພາະວ່າເຮົາໂທແລ້ວເນາະ. ຖືກຮັບຜິດ. ໂທໃໝ່ ລາວຖືກຮັບຜິດນັ້ນແຫຼະ ລາວພ້າວ. ໂອ້ ກະກຽມພີ່ນ້ອງເອີຍ. ຕອນຈັກໂມງ? ໂມງ 1 ນີ້ບໍ່? ບໍ່ຮູ້ນີ້ ອ້າຍມາບອກ. ເຂົາດຽວເພິ່ນມາ. ກໍມີແຕ່ ເຫັນຢູ່ຄົນຍ່າງໄປນັ້ນ. ໂມງ 1 ນີ້ບໍ່? ບັດເຮົາມາຄືບໍ່ເຫັນເນາະ. ກໍມີແຕ່ຈະໄດ້ແຈ້ງທາງຄລິບບ່າວນົງແລ້ວເດີ. ເອົາ ເຈົ້າກໍແຈ້ງຕື່ມຫຼັງອີກ ເພາະວ່າມັນ ໂດຍ ສະບາຍດີ ໂດຍ. ເອົາ ບ່າວນົງມາໃສ່. ໂດຍ ສະບາຍດີພໍ່. ອັນນັ້ນກໍຝາກໂທລະສັບໄວ້ ໂອ້ຍ ບໍ່ໄດ້ຮັບ ຍັງວ່າໄປເອົາງົວມາຜູກລູກ. ໂດຍ ໂດຍ ນັ້ນມື້ອື່ນນັ້ນບໍ່ໄດ້ຍໍແລ້ວພໍ່ເອີຍ. ເລີກປະມານ 3 ວັນ 3-4 ວັນ. 3-4 ວັນແລ້ວ ເພາະວ່າຄົນເສຍຢູ່ບ້ານນີ້ ຄົນຕາຍ. ອໍ ຢູ່ບ້ານຫ້ວຍຊາຍເຮົາບໍ່? ບໍ່ ຢູ່ບ້ານຫ້ວຍດຳ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງຊັ້ນນະລູກ. ໂດຍ ໂດຍ ເພາະວ່າຄົນຕາຍໂຫງຊ້ຳ ລົດຕຳ. ເປັນຈັ່ງໃດ ໄມ້ຫຍັງ ໄມ້ທັບບໍ່ ຫຼືຫຍັງ? ລົດຕຳ ລົດຕຳ. ຕາຍລົດຫຍັງ ລົດໃຫຍ່ ລົດຈັກ? ໜ້າຈະລົດໃຫຍ່ ລົດໃຫຍ່ນີ້ແຫຼະ. ລົດອັນນັ້ນກະບະ ຕຳຢູ່ບໍ່ໄດ້ລູກ. ໂອ້ ເນາະ ໄປຈົນ ຢູ່ນີ້ແຫຼະ ຢູ່ໃນບ້ານໂລດ ເພາະວ່າ ໂອ້ ຕາຍ ຢ້ານຂັບລົດບໍ່ອອກຫັ້ນແຫຼະ. ໂດຍ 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 ພໍ່ ໂດຍ ໂດຍ. ມີຫຍັງຊິໂທຫາໃໝ່ບັດນັ້ນ. ຈ້າ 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 ຈ້າ. ໂດຍ ໂດຍ ຂອບໃຈຫຼາຍພໍ່ ໂດຍ. ໂດຍ ໂດຍ ພີ່ນ້ອງເອີຍ ເອົາໄປຖິ້ມເລີຍນ້ອງບອງ ໄປຖິ້ມນອກເລີຍ. ບໍ່ໃຫ້ຢູ່ໃນເລີຍນີ້. ໂອ້ ພີ່ນ້ອງເອີຍເນາະ. ໂທຫາອ້າຍແດງອີກ ໂທບອກອ້າຍແດງເລີຍ. ຕົວໃດເບີ? ເອົາ ເບິ່ງ ເບິ່ງ ຈະໂທບອກແຈ້ງເພິ່ນ. ໂອ້ ຈັ່ງໃດເພິ່ນກະກຽມມື້ອື່ນມາບໍ່ໄດ້ຫຍັງເດ້ພີ່ນ້ອງເອີຍ. ໃຕ້ຕົ້ນເນາະ ເດັກນ້ອຍແນວນັ້ນອັນຕະລາຍເດ້ ຂີ່ລົດໃຫຍ່. ໂອ້ຍ ນ້ອງບອງເອີຍ ເຂົາພ້າວຄືເຮົາພ້າວແຫຼະ ເຫັນບໍ່? ແມ່ນແຕ່ເຂົາກໍບໍ່ໄດ້ຄິດນະວ່າຊິແລ່ນມານຳກົ້ນ ຫຼືວ່າໄປທາງໜ້າເຈົ້າບໍ່? ແຕ່ຫຼານນ້າບ່າວເອງຍັງຕາຍເຈົ້າບໍ່? ມັນກໍແລ່ນນຳພໍ່ ພໍ່ຊິໄປຊື້ອັນນັ້ນ ກໍຊື້ເຫຼົ້າ ຊື້ເຫຼົ້າຊື້ເບຍ. ຕິດຍາກນະໄອ້ແດງ ຄິດຍາກເລີຍ. ບາງທີເພິ່ນມາມື້ອື່ນເສັດ ເຮັດຈັ່ງໃດເນາະ? ເບີ ໂທຫານ້ອງເດີມເບິ່ງ. ມີບໍ່ເບີ? ນ້ອງເດີມເບິ່ງ. ໂທເບິ່ງ ບອກນ້ອງເດີມຫັ້ນໄປບອກ. ຄືເກົ່າ ເພິ່ນຢູ່ພຸ້ນເດ້ ເພິ່ນນອນນາບໍ່? ລອງໂທເບິ່ງ ຖາມເບິ່ງນ້ອງເດີມ ຖ້າເພິ່ນຢູ່ໃຫ້ເພິ່ນໄປບອກແດ່ວ່າມື້ອື່ນບໍ່ໃຫ້ມາ. ໂອ້ ຕິດຄືເກົ່າ. ເພິ່ນຍັງໄດ້ຊິສົ່ງສຽງໄວ້ ແລ້ວກໍມື້ແລງຊິໂທຫາອີກ. ໂດຍ ນຳເພິ່ນນັ້ນແຫຼະ ໃຫ້ເພິ່ນກະກຽມມື້ອື່ນ. ໂອ້ ສະບາຍດີອ້າຍແດງ ສະບາຍດີເດີ. ມື້ອື່ນຍົກເລີກເດີ ມື້ອື່ນ ນັບແຕ່ມື້ອື່ນຈົນກວ່ານ້ອງແຈ້ງອີກຄັ້ງໜຶ່ງເດີ ເພາະວ່າຢູ່ບ້ານນ້ອງມີຄົນເສຍອ້າຍ. ກະທັນຫັນ ກະທັນຫັນ ມື້ນີ້ມີຄົນເສຍກະທັນຫັນ ຖືກລົດຕຳຢູ່ບ້ານນີ້ ກະເລື່ອງໄດ້ມາສືບຕໍ່ນີ້ອີກເທື່ອໜຶ່ງ ດຽວນ້ອງຊິແຈ້ງວ່າເຮົາສາມາດມາສືບຕໍ່ມື້ໃດເດີອ້າຍເດີ. ຍັງດຽວມື້ແລງແດ່ ຖ້າເພິ່ນວ່າຊິໂທຫາໃໝ່ອີກມື້ແລງ. ໂດຍ ໂດຍ ມີຫຍັງເຈົ້າກໍແຈ້ງທາງ FC ຕື່ມອີກມື້ແລງ ໃນຄລິບເຈົ້າເດີ. ໂດຍ ໂດຍ ໂດຍ. ເພາະອ້າຍກະເຮົາຍາວເດ້ ເຂົາຊິບໍ່ໄດ້ເບິ່ງສຸດທ້າຍນີ້ ແມ່ນບໍ່? ມີແຕ່ໄຮໄລເລີຍ. ໄລຟ໌ສົດເລີຍ ໄຮໄລ. ມີແຕ່ອ້າຍຊິຂຽນຊື່ໆວ່າເຫດ ເກີດເຫດຊື່ໆ. ມີແຕ່ແນວນັ້ນ ແຕ່ເພິ່ນກະຊິບໍ່ຮູ້ ຄັນເພິ່ນ ດຽວຊິຖ່າຍ ດຽວຊິແຈ້ງນຳຄລິບນ້ອງຈັ່ງໃດ. ໂດຍ ແລ້ວກໍຈະ ຖ່າຍນຳກັນເລີຍຈຸນີ້ໄປນະ. ນັ້ນແຫຼະ. ໂອ້ຍເນາະ. ແຕ່ເຮົາໄປເພິ່ນບໍ່ຜ່ານເນາະ ໄດ້ຂີ່ໄກເລີຍ. ຮະ? ຈອດບໍ່ໄດ້ເນາະ ຄົນອື່ນແມ່ນບໍ່? ກະຊິເປັນອີ່ຫຍັງ ເຮົາບໍ່ໄດ້ໄປຈັບໄປບາຍ ມີແຕ່ເບິ່ງ ມີແຕ່ເບິ່ງຊື່ເນາະ. ບໍ່ໄດ້ເປັນຫຍັງດອກ ກະຜູ້ໃດລະໄປງັນໄປຫຍັງ ກະມີແຕ່ຄົນໃນບ້ານນັ້ນແຫຼະ. ຊາວໜຸ່ມບ້ານ ແມ່ເຖົ້ານອນ ລາວບໍ່ຫັນນອນເມືອ ໃກ້ໆແມ່ນບໍ່? ຄົນເສຍຄົນຫຍັງມາແຕ່ອື່ນແຕ່ໄກແມ່ນບໍ່? ຄັນເສຍຢູ່ນອກມີແຕ່ຢູ່ຫັ້ນເຂົາປະ. ແມ່ນໆ ຄັນແບບວ່າຢູ່ໃນບ້ານນີ້ ເຖິງວ່າເຈົ້າຊິຕາຍ ເຂົາເອີ້ນວ່າຕາຍໂຫງ ຫຼືຕາຍຫຍັງເອີ້ນ ຕາຍໂຫງກັບຕາຍໂຫງກັບຕາຍທົ່ວໄປຫັ້ນນະ. ຕາຍທຳພະຍາດ ທຳມະດາ ທຳພະຍາດ. ຄັນໃນກໍລະນີວ່າເຈົ້າເສຍຢູ່ນອກ ສົມມຸດເຈົ້າຕາຍພະຍາດເນາະ ເຈົ້າເສຍຢູ່ໂຮງໝໍ ກໍບໍ່ສາມາດເຂົ້າໃນບ້ານໄດ້ ຢູ່ຫັ້ນ ແຕ່ຢູ່ຫັ້ນເລີຍ. ໂອ້ ແລ້ວກະງານດີຢູ່ຫັ້ນ ແລ້ວກະໄປສົ່ງສະການເລີຍ ມື້ອື່ນຫັ້ນ. ແມ່ນ ມັນຄ້າຍໆຕາຍໂຫງຄືກັນແຫຼະ ພະຍາດກໍເພາະວ່າຕາຍຢູ່ນອກຫັ້ນນະ ແບບດຽວແຫຼະ. ແຕ່ວ່າຄັນຕາຍຢູ່ໃນບ້ານ ຢູ່ໃນເຮືອນໃນຊານ ມັນກໍປົກກະຕິ ງັນ ງັນ. ແຕ່ນີ້ຕ້ອງໄປງັນຢູ່ຫັ້ນ ຢູ່ເຮືອນບໍ່ໄດ້ງັນເນາະ. ອັນນີ້ຕາຍ ສົມມຸດຕາຍໂຫງອີກເນາະ ມັນໃນຫຼາຍຮູບແບບຫັ້ນນະ. ສົມມຸດວ່າຕາຍໂຫງ ແຕ່ວ່າຕາຍຢູ່ໃນບ້ານ ຕາຍກັບທີ່ຢູ່ໃນບ້ານເລີຍ ກໍງັນຢູ່ໃນເຮືອນໃນຊານຫັ້ນແຫຼະ. ເອົາ ນີ້ຄືວ່າ ອັນນີ້ຊິແມ່ນໄປໂຮງໝໍແລ້ວບໍ່ທັນ ໄປຕາຍຢູ່ນອກ. ແມ່ນ ໜ້າຈະແມ່ນແບບນັ້ນ ອັນນີ້. ໂອ້ ຕາຍເລີຍຢູ່ຫັ້ນບໍ່ເປັນຫຍັງເນາະ. ແມ່ນ ຄັນສົມມຸດຕາຍກັບທີ່ເລີຍຢູ່ໃນບ້ານ ກໍຕ້ອງໄດ້ງັນຢູ່ໃນບ້ານ ປະມານນັ້ນນະ. ແຕ່ຕົ້ນ ເຮັດຈັ່ງໃດເນາະ ໂຊກຊະຕາ ເວນກຳ. ລູກໃຜ? ໄກ່ ຖືກພີ່ນ້ອງເດ້. ພີ່ນ້ອງເຈົ້າ? ຖືກພີ່ນ້ອງ ຖືກ ເອີ້ນຫຼານ ເອີ້ນຫຼານ. ແມ່ນ ເພາະວ່າເອື້ອຍໄປເອົາອ້າຍຂອງ ໂອ້ ຜູ້ຂັບລົດຫັ້ນນະ. ເອື້ອຍ ແມ່ນ ເອື້ອຍ ເອື້ອຍ ເອື້ອຍຂອງນ້ອງເລີຍ. ຖືວ່າຈະດອງເນາະ. ແມ່ນ ປະມານດອງອະ ເອີ້ນດອງ ກ່ຽວດອງ ກ່ຽວດອງສອງຊັ້ນ ຄືຍົກເລີກເນາະ ນ້ອງມົງເນາະ. ຍົກເລີກ ກໍບໍ່ເປັນຫຍັງ ເພາະເຮົາກໍບໍ່ໄດ້ເລັ່ງຫຍັງ ພີ່ນ້ອງເອີຍເນາະ. ເຮົາກໍໄລ່ໄປ ແຕ່ກໍຊິຖາມຕື່ມອີກ ຕື່ມທາງສີລັດເພິ່ນ ມື້ໃດມື້ສັນວັນດີ. ໂດຍ ແລ້ວກໍ ຍອມເລີຍບັດນີ້ ໂດຍ ຖາມເພິ່ນຕື່ມບັດນີ້ ລະອຽດເລີຍ. ໂດຍ ແລ້ວກໍນ້ອງກໍຊິໄດ້ແຈ້ງອີກຄັ້ງໜຶ່ງວ່າ ໂດຍ ເຮົາສາມາດຈັບແຕະຕ້ອງ ມື້ໃດ ມື້ໃດ. ໂອເຄ ນະ ໄດ້ແຈ້ງອີກຄັ້ງໜຶ່ງ. ໄປກັນເລີຍກັບ ໂດຍ ຍັງຄ່ຳນີ້ ວັນສິນ ໂດຍ ໂດຍ ວັນສິນ ເນາະ ເນາະ. ຄລິບນີ້ບ່າວນົງກະກັບນ້ອງໆເພິ່ນກະ ໂດຍ ຊິເດີນທາງກັບກ່ອນເນາະ ເພາະມັນຄ່ຳມືດແລ້ວ ເພາະວ່າຄົນເສຍພີ່ນ້ອງເນາະ ແຕ່ວ່າເຮັດກະກຽມບໍ່ໄດ້ຮູ້ຫຍັງພີ່ນ້ອງເນາະ. ບ່າວນົງກໍບໍ່ໄດ້ຮູ້ ແຕ່ວ່າເສຍແບບກະທັນຫັນນະ ຕາຍແບບກະທັນຫັນພີ່ນ້ອງເນາະ. ເພາະລົດເນາະ ລົດຊົນ ລົດຕຳ ພີ່ນ້ອງເນາະ. ມີຈັ່ງໃດກະທາງບ່າວຕູນຊິແຈ້ງຕື່ມຕາມຫຼັງເນາະ ຍໍມື້ໃດ ມື້ໃດຍໍກະຊິແຈ້ງຕາມຫຼັງເດີພີ່ນ້ອງເດີເນາະ. ຄລິບນີ້ບ່າວນົງກັບນ້ອງກະຊິຈົບພຽງນີ້ກ່ອນ ພໍ່ແມ່ພີ່ນ້ອງເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີເດີ. ວ່າຊິໄດ້ຍໍມື້ອື່ນ ບໍ່ໄດ້ຍໍຊ້ຳ.